ນາຍພານຮ້ອຍຄົນຂີ້ເມົາ ເພິ່ນມາຫຼິ້ນບ້ານພູວຽງເນາະ. ເຮົາກໍຊິມາສຳພາດເພິ່ນ ໄປຈັ່ງໃດມາຈັ່ງໃດເນາະ. ໄປ. ເອົາ ສະບາຍດີ ມື້ນີ້ບໍ່ໄດ້ເຂົ້າປ່າມື້ນີ້ຄົນ ມື້ນີ້ກະນັ່ງຫຼິ້ນຢູ່ກັບພານສິງນ້ອຍທຸກຄົນເລີຍ ແຕ່ວ່າມີເສຍແຫຼເພິ່ນມາຫຼິ້ນນຳທຸກຄົນເລີຍ ກະບໍ່ມີຫຍັງຫຼາຍ ເພິ່ນກະໃຫ້ເຫຼົ້າປ່ອງໜຶ່ງທຸກຄົນເລີຍ. ມື້ນີ້ຕົວເອງວ່າຊິໄປເອົາເງິນໃດເສຍ ບໍ່ໄດ້ເວົ້າໃຫຍ່ເດ້ນີ້ ເວົ້ານ້ອຍເດ້ນີ້ ນີ້ບັດໄດ້ຕົງເດ້ນີ້ ມັນບໍ່ເຂົ້າມື້ນີ້. ເປັນໃດຄືມາສີຍຶມໆແດ່ ເບິດຈັກປ່ອງນະ? ໂອ້ຍ ຫຼາຍປ່ອງເຕີບໃດມື້ນີ້ ຫຼາຍປ່ອງເຕີບໃດ ແຕ່ວ່າມັນບໍ່ໄດ້ ມັນກະວ່າຄິດວ່າຊິໄປເອົາເງິນຍາມມື້ນີ້ ນີ້ ໄດ້ບໍ່ບັດ ໄດ້ແລ້ວບໍ່ເງິນຫະ? ກົດເຂົ້າໄປມັນແບບ ມັນຕີອອກມານີ້ ມັນຕີອອກມາ. ແມ່ນບໍ່? ບໍ່ແມ່ນໄປທາງອື່ນບໍ່ຈັກ. ໂອ້ຍ ທາງອື່ນຊ່ຳນີ້ຫັ້ນ ມັນນະ 10 ຄົນແລ້ວ. ຮະ? ເຈົ້າແຮ່ງຜ່ານອັນນັ້ນ ເພິ່ນບົກ. ບໍ່ແມ່ນເນາະ ບໍ່ແມ່ນເນາະ ບໍ່ແມ່ນ ບໍ່ແມ່ນ ຄືວ່າບໍ່ໄດ້ເນາະ ເງິນບໍ່ທັນເຂົ້າບັນຊີເນາະ. ເອົາ ແມ່ນ ບໍ່ແມ່ນ ມາເລີຍນຳເພິ່ນນີ້ ແຕ່ວ່າຢ່າເອົາເພິ່ນໄປນຳ ເປົ້າໝາຍທີ່ວ່າເອົາມາຫຼານເພິ່ນນີ້ ແຕ່ວ່າຫຼານເພິ່ນນີ້ ເພິ່ນກະໄປໂຮງໝໍນະທຸກຄົນ. ເພິ່ນໄປໂຮງໝໍນີ້ ເຫຼືອແຕ່ໝໍນ້ອຍໂຕນີ້ຕິດຂ້ອຍຂະໜາດນີ້ ເຫຼືອແຕ່ໝໍນ້ອຍກັບນາຍພານສຽງນ້ອຍເນາະ. ແມ່ນ ຢູ່ເຮືອນ ແມ່ນໆ ມານັ່ງຫຼິ້ນນີ້ເດ້ນີ້. ຈະໄດ້ແຜນມື້ແລງນີ້ ມື້ແລງບໍ່? ກະບໍ່ໄດ້ມີຫຍັງຫຼາຍເດ້ ມີແຕ່ວ່ານັ່ງກິນເຫຼົ້າຫຼິ້ນນີ້ແຫຼະ ແຕ່ວ່າ ໃສໄດ້ຍິນແຜນວ່າຊິຊວນຜູ້ແສຜູ້ສາວມານັ່ງກິນເຫຼົ້ານຳ. ນິໄສວ່າມີແຕ່ໃສ. ເອີ ໄດ້ຍິນນາຍພານສຽງນ້ອຍເວົ້າແມ່ນບໍ່ວ່າ ພານຮ້ອຍຊິຊວນເອົາຜູ້ສາວມາ? ບໍ່ມີນະເສຍ ບໍ່ມີນະ ບໍ່ຄືທີ່ຜ່ານມາເດ້ ທີ່ວ່າເຮົາກິນນີ້ ຮ້ານປີ້ງເປັດ ທີ່ວ່າເຮົາພໍ້ກັນ ເຫັນບໍ່? ຈະຮ້ອງເພງ ເພງຫຍັງ? ຂ້ອຍຮູ້ດີນະ ຢູ່ໃນນັ້ນ ອັນນີ້ຮ້ານ ຢູ່ເຈດວງບໍ່? ບ້ານດອນເນາະ. ເອີ ບ້ານດອນ. ບ້ານດອນ. ໂອ້ ດຽວນີ້ເພິ່ນປິດແລ້ວ. ເອີ ປິດແລ້ວເນາະ. ແມ່ນ. ໄປນຳກັນເດ້ ໄປແຕ່ກີ້ ໄປ ຂ້ອຍໄປໝູ່ຂ້ອຍ ບໍ່ແມ່ນລູກຊຽງ ເສຍສົມເດ້ ສົມມະນີເດ້. ເຈົ້າສົມມະນີນະ ໄປນຳກັນຕະຫຼອດເດ້. ບາດນີ້ຊິຖາມ ບາດນີ້ຂໍອະນຸຍາດຖາມ. ເອີ ຂໍມາ. ເປັນຈັ່ງໃດອັນ ເປັນຈັ່ງໃດ ເລື່ອງຄອບເລື່ອງຄົວນີ້ ຜູ້ແສຜູ້ສາວນີ້ຍອມຫຼືບໍ່ ຫຼືແນວໃດ? ກໍບໍ່ຍອມ ທີ່ວ່າເຂົາບໍ່ທັນເຂົ້າໃຈກັບເຮົາ ເຮົາບໍ່ຫານລົງໂຕກັບເຂົາ. ເປັນໃດຈັ່ງວ່າບໍ່ຫານລົງໂຕ? ຮະ? ເລື່ອງທີ່ວ່າ ບໍ່ຫານຫຍອກບໍ່ ຫຼືແນວໃດ? ໜຶ່ງມາບໍ່? ເຮົາບໍ່ກ້າເດ້ເວີຍ. ບໍ່ກ້າ ບໍ່ກ້າເດ້ ທີ່ວ່າເຮົາໄປລົງໂຕກັບເຂົານີ້ ບໍ່ກ້າເດ້. ຜູ້ສາວນ້ອຍໄປນຳຍັງບໍ່ກ້າເນາະ. ໂອ້ຍ ຜູ້ສາວນ້ອຍແຮ່ງໄກແລ້ວ ຜູ້ສາວນ້ອຍ ບໍ່ກ້າ ບໍ່ກ້າ ບໍ່ກ້າເລີຍ ບໍ່ກ້າຖິ້ມຊີວິດໃຫ້ແລ້ວ. ແຕ່ວ່າເດັກນ້ອຍຊ່ຳນີ້ແຫຼະນີ້ ເຫັນບໍ່ນີ້ ຍັງເຮົາລ້ຽງນຳເຂົານີ້ ດຽວເບິ່ງຕິນີ້ເນາະ ແຕ່ເບິ່ງຕິ ບໍ່ກ້າເດ້. ຄັນວ່າຜູ້ສາວນ້ອຍນີ້ ຖາມວ່າຮັກບໍ່ ກໍຮັກ ຮັກສຸດ ສຸດ ສຸດ ສຸດເລີຍ. ສາວນ້ອຍນີ້ ເອີ ຢູ່ໃສລະ? ມັນບໍ່ມີແລ້ວ ແຕ່ຄິດວ່າ ບໍ່ມີ ຊິຮັກແນວໃດ ບໍ່ມີ. ຄິດວ່າຄັນມີກໍຮັກ ຄັນບໍ່ມີກໍບໍ່ຮັກເລີຍ. ໂອ້ຍ ບໍ່ຫຍອກ ມັນກໍບໍ່ມີເດ້ ຜູ້ສາວນີ້. ເສຍມາໃສເອີເສຍ ບໍ່ຄືເຈົ້າໄດ້ເສຍ. ໂອ້ ຂ້ອຍບໍ່ມີ ຂ້ອຍບໍ່ມີນະ ມີແຕ່ວ່າໄປເອົາດິນຕະຫຼອດ. ຢ່າເວົ້າໂລເລໄດ໋ ຄໍຂາດໄດ໋ ເວົ້າ. ເອີ ບໍ່ມີ ຂ້ອຍບໍ່ມີ ຂ້ອຍ ບໍ່ມີ. ຂ້ອຍເຫັນແຕ່ຄືເຫັນເຈົ້າເຫັນໃນຮ້ານເຈດວງຫັ້ນບໍ່? ເຈດວງບໍ່? ເຈດວງ. ເອີ. ແຕ່ພຸ້ນ ໂອ້ຍ ເຊົາແລ້ວດຽວນີ້. ດຽວນີ້ບໍ່ໄປອີກບໍ່? ບໍ່ໄດ້ໄປເລີຍ. ເອີ. ເຫຼົ້າເບຍຍັງບໍ່ກິນເດ້. ບໍ່ໄປບໍ່? ຖ້າບໍ່ມີຄົນຊວນ. ບໍ່. ໂອ້ ຂ້ອຍເຫັນແຕ່ ໂອ້ ວ່າເສືອໃຫຍ່ແລ້ວ ບໍ່ເຫັນຈັບໄມ້ ມີແຕ່ພໍ້ກັນຕະຫຼອດ. ເປັນຈັ່ງໃດຂຶ້ນລ່າເນື້ອງວດກ່ອນ ວ່າໝານບໍ່? ລ່າເນື້ອບໍ່? ມັນກະບໍ່ຊິໄດ້ນະເວີຍ ມັນກະບໍ່ໄດ້ ມັນກະຄ້າຍໆພໍໄດ້ແຕ່ກິນ. ໝານອີເຫັນບໍ່? ໝານອີເຫັນບໍ່? ແມ່ນບໍ່? ອີເຫັນກໍພໍໄດ້ຢູ່ ອີເຫັນຫັ້ນ ພໍໄດ້ຕົວໜຶ່ງ ແລ້ວກໍພານກະປູກໍໄດ້ຕົວໜຶ່ງ. ໄປກັບພານກະປູເນາະ. ເອີ ໄປກັບອັນນັ້ນແຫຼະ ຫົວໜ້າໃຫຍ່ເພິ່ນແຫຼະ. ເລື່ອງລູກ ເລື່ອງລູກເລື່ອງເມຍນີ້ພັກໄວ້ກ່ອນເນາະ. ແມ່ນໆໆ ເກັບໄວ້ກ່ອນ. ພັກດົນປານໃດ? ຮະ? ພັກດົນປານໃດ? ເກັບໄວ້. ປັດຈຸບັນນີ້ອາຍຸນີ້ 35 ແລ້ວເນາະ. ໂອ້ ກວ່າອີກ 36 ພຸ້ນແລ້ວ. 36 ເນາະ. 36 ແລ້ວປັດຈຸບັນ. ຊິພັກພຸ້ນແຫຼະ ຕອນ 70 ພຸ້ນເນາະ ຈັ່ງຊິເລີ່ມເວົ້າເລື່ອງລູກເລື່ອງເມຍເນາະ. ໂອ້ຍ ອີງຕາມຂະຫຍາຍໂຕນະ. ຮະ? ທີ່ວ່າມັນຍິ່ງຕິງນະ ອີງຕາມ ແຕ່ວ່າຕອນໂຕ ນາຍພານ ຖ້າ 70 ນີ້ມັນຊິບໍ່ລອດແລ້ວໃດ໋ ຕອນ 70 ນີ້. ບໍ່ ອີງຕາມຂະຫຍາຍໂຕນະ ອີງຕາມແບບວ່າມັນຍິ່ງໂຕ ອີງຕາມແບບວ່າ ມັນຊ່ວງໄລຍະເວລາ ອີງຕາມໂອກາດເນາະ. ແມ່ນ ແມ່ນ ແມ່ນ. ໂອ້ຍ ຊັ້ນວ່າເລື່ອງລູກເລື່ອງເມຍກະຕອນນີ້ກະພ້າວຈັ່ນໆ ນີ້ໃດ໋. ຈັ່ນກະທີ່ວ່າການນຳຈັ່ນນີ້ ທີ່ວ່າເຮົາໄດ້ມາ ແຕ່ວ່າເຮົາກະບໍ່ໄດ້ ເຮົາບໍ່ໄດ້ກຸ້ມເຂົານີ້ກະບໍ່ໄດ້ປານໃດເດ້ຈານ ບໍ່ເສຍ. ເຮົາບໍ່ຢາກປານໃດເດ້ ເຮົາບໍ່ຢາກຈັ່ນປານໃດ. ແຕ່ວ່າເຮົາບໍ່ຢາກຈັ່ນ ທີ່ວ່າ ຄັນຜູ້ໃດຢາກວ່າມາ ທີ່ວ່າ ການທີ່ວ່າ ເຂົາໃຫຍ່ແລ້ວໃດ໋. ຮະ? ຖ້າເຮົາຊິເອົາເຂົາມາລ້ຽງນີ້ ມັນບໍ່ໄດ້ໃດ໋ ມັນບໍ່ໄຫວ ນາຍພານ. ຖ້າເຮົາຊິເອົາເຂົາມາລ້ຽງ ເຮົາຕ້ອງເອົາພາເຂົາມານັ້ນ ມາຢູ່ມາສ້າງມາຫານຳກັນເດ້. ມັນຈັ່ງຊິໄດ້ ແມ່ນບໍ່ ນາຍພານ? ເອົາຂອງເສຍ ເສຍແຫຼະ ນາຍພານຊຽງນ້ອຍ. ໄປຫາ ມາແຕ່ໃສນີ້? ມາແຕ່ຮ້ານ. ສະບາຍດີ. ນົມບໍ່ນີ້? ສະບາຍດີ ມາແຕ່ຮ້ານເສຍ. ອີຫຍັງນີ້? ໄດ້ຫຍັງມາ? ໂອ້ ເສັ້ນເນົາ. ຄິດວ່າມາແຕ່ໃສ? ໃສວ່າເອົາປ່ອງມາໃຫ້ນາຍພານ? ໂອ້ ປ່ອງໃສລະ ປ່ອງຫັ້ນ ປ່ອງຫັ້ນ. ເບິດຄືນແລ້ວເນາະ ມື້ແລງເນາະ. ເອີ ເບິດຄືນແລ້ວມື້ແລງ. ຄືເວົ້າແລ້ວເສຍ. ເອົາສາວຄັງ. ຂ້ອຍບໍ່ໄດ້ເວົ້າຫຍັງຫຼາຍດອກ ແຕ່ວ່າ ສະຖານີວຽດ ໜຶ່ງມາເດີ ເບິດຄືນແລ້ວມື້ແລງນີ້. ໜຶ່ງມາ ຂ້ອຍບໍ່ທັນໄດ້ໄປຢືນຢັນຕົວຕົນ ບັດປະຈຳໂຕ. ສອງມາກໍບໍ່ໄດ້ເປີດ ATM ແຕ່ວ່າຂໍກິນເງິນລູກພີ່ເຂົາກ່ອນ. ໄອ້ເສຍເປີດໃຫ້ ນີ້ ຂ້ອຍເວົ້າຕົວໄດ້ເສຍ ແຕ່ວ່າ ໂອ້ ຂ້ອຍຈະອ້າງແດ່ຈັກໜ່ອຍ. ບາງຢ່າງນີ້ວ່າກົດບໍ່ໄດ້ ບໍ່ແມ່ນກົດໄດ້ເລີຍບໍ່ຈັກ. ບໍ່ໄດ້ ບໍ່ໄດ້ ຄັນໄດ້ເຂົາກໍໄປແລ້ວ. ບໍ່ແມ່ນໄປຜູ້ດຽວ ບໍ່ຊວນຊຽງນ້ອຍບໍ່ຈັກ. ໂອ້ ໃນຮ້ານນີ້ເທົ່າໃດວະເຮີ້ຍ. ບໍ່ມີຫຍັງຫຼາຍເສຍເອີຍ ຢູ່ດີມີແຮງ ມີແຕ່ວ່າ ຢູ່ດີມີແຮງເນາະ. ຂອບມຸກຂອບໃຈນຳເສຍເຮົານີ້ ເສຍສະໜັບສະໜູນ. ນີ້ວ່າໃຫ້ໜ້າເຈົ້າຢູ່ນີ້ບໍ່? ພຸ້ນ ໜ້າຢູ່ພຸ້ນ ຫຼັງດອນນີ້. ຂ້ອຍຕິດຕາມເຈົ້າເດ້ເດີ. ຢາກໄດ້ແຮ່ຊ້າງ. ອ້າວ ຂອບໃຈ ຂອບໃຈ. ເຮີ້ຍ ຟັງຂ້ອຍຊິເວົ້າ ຈະຟັງ ຫ້ອງນ້ຳມາເຮັດໃຫ້ເຮົາແດ່. ເຮັດຢູ່ໃສ? ພາຫ້ອງນ້ຳຫັ້ນນະ ນີ້ ນີ້ຂ້ອຍຊິເວົ້າ ຈະຟັງ ຫ້ອງນ້ຳບໍ່? ລູກພີ່ຂ້ອຍຢາກໄດ້ ບໍ່ແມ່ນວ່າຂ້ອຍຢາກໄດ້ດອກ. ເອີ ກໍເບິ່ງກັນຕິ ໃຫ້ມັນຕົກໜ້າແລ້ງກັນຕິລະ. ໃຫ້ບັກຈ້ອຍນະ ບັກຈ້ອຍສ່ຽວຫັ້ນ ມັນເຮັດໃຫ້ມັນ. ພາຫ້ອງນ້ຳເທົ່າໃດ ປົກຕ່າງ ຂ້ອຍຊິຖາມເຈົ້າມາ. ສາມປອກ ຫຼາຍປານໃດ ສາມປອກ? ບໍ່ທັນໄດ້ວ່ານະ ແຕ່ມັນບໍ່ມີເຄື່ອງ. ເອົາແລ້ວ ບໍ່ທັນໄດ້ຜະລິດ ບໍ່ທັນໄດ້ຜະລິດ ມັນຂາຍດີໂພດຫັ້ນນະ. ໂອ້ຍ ແມ່ນແມັກໂຄຄືຜະລິດມາຊະ. ຊິເວົ້າອີຫຍັງນະ? ປອກນອກຂີ້ນີ້ ສາມປອກຄືບໍ່ຜະລິດມານີ້ ຜະລິດມາເຕ້. ເອີ ຊິຜະລິດໃຫ້ນະ. ໂອ້ ຂ້ອຍຖາມແລ້ວ ເຈົ້າຮູ້ແຕ່ວ່າຂ້ອຍຖາມເຈົ້າ. ເອີ ເຮັດແລ້ວ ຕຳຈັກປ່ອງນີ້ຈັ່ງເວົ້າໄດ້ປານນີ້ນີ້. ບໍ່ນະ ຂ້ອຍບໍ່ໄດ້ຕຳເດ້ ຂ້ອຍບໍ່ໄດ້ຖາມ ຂ້ອຍວ່າຖາມປອກຫ້ອງນ້ຳຂ້ອຍໄດ້ນີ້ ປອກຫ້ອງນ້ຳ ເບິດສາມປ່ອງ. ປອກຫ້ອງນ້ຳ ເຂົາວ່າເສຍ ເຂົາວ່າເຮັດໄດ້ບໍ່? ມັນບໍ່ມີຜູ້ຜະລິດ ເພິ່ນວ່າ. ໃຜຊິຜະລິດ? ກໍແມ່ນກໍເບິດແລ້ວ ເພິ່ນຜະລິດບໍ່ໄດ້ບັດນີ້. ນີ້ ນາຍພານຊຽງນ້ອຍ ເພິ່ນວ່າໃຫ້ເຈົ້າຊອກຜູ້ສາວໃຫ້ໄດ້ມື້ແລງນີ້. ໂອ້ ຜູ້ສາວມາໃຫ້ກໍຍັງໃຫ້ເຂົາເມືອປ່າ ນະ. ບໍ່ໄດ້ເດ້ເສຍ. ມາຂໍເພັດ ມາຂໍຢູ່ນີ້ ຂໍເພັດນຳຜູ້ສາວ ຢູ່ປ່າບໍ່ຂໍ. ເຂົາບໍ່ໃຫ້ເດ້ເນາະ. ໂອ້ ເຂົາບໍ່ໃຫ້. ຄັນຂໍຢູ່ປ່າບາງທີໄດ້ຫຼາຍກວ່າຫັ້ນກໍມີເດ້. ເອີ ມັນຊິໄດ້ຫຍັງ ໄດ້ຕີນເຂົາຕິ. ໂອ້ຍ ເຈົ້າເຫັນກໍວ່າຂໍ ໃຈບໍ່ກ້າ ໃຈບໍ່ກ້າບໍ່ໄດ້ຂີ່ຊ້າງງາເດ້. ນາຍພານ ໃຈບໍ່ກ້າບໍ່ໄດ້ຂີ່ຊ້າງງາເດ້ ເພິ່ນວ່າ. ກໍແມ່ນຄວາມເຈົ້າແຫຼະ ມາຊະ ຈັບມືແດ່ ເບື້ອງຊ້າຍດອກກໍຈັບ ແມ່ນເບື້ອງຂວາດອກ ຄັນເບື້ອງຂວາມັນຊິວ່າ ມັນຊິ ໄດ້ກັນນະ ຢາກໄດ້ລູກຊ້າງຕ້ອງເຂົ້າຖ້ຳເສືອເດ້. ແມ່ນ ໂອເຄ ແມ່ນບໍ່? ໂຫດເນາະ ໂຫດ ແມ່ນຄວາມເຈົ້າ. ໂອເຄ ກໍຂໍຈົບສ່ຳນີ້ກ່ອນ ຂອບໃຈຫຼາຍໆ. ແມ່ ຈັບເບື້ອງຂວາບັດນີ້ ເອີ.